ສະບາຍດີທຸກຄົນ, ມື້ນີ້ພົບກັບຂ້ອຍ ຄອນສະຫວັນ ຈາກຊ່ອງໄອທີສາລະ. ພົບກັນໃນມື້ນີ້ ຂ້ອຍກໍມີເຄັດລັບດີໆມາຝາກມາຕ້ອນທ່ານຜູ້ຊົມອີກເຊັ່ນເຄີຍ, ນັ້ນກໍຄື ຟັງເພງຈາກຢູທູບໃນມືຖື, ປິດໜ້າຈໍກໍຟັງໄດ້ເນາະ, ຟັງບໍ່ຜິດເນາະ, ຟັງເພງຢູທູບໃນມືຖື ປິດໜ້າຈໍກໍຟັງໄດ້. ທຸກມື້ນີ້ຫຼາຍຄົນອາດມັກຟັງເພງຈາກຢູທູບ ເພາະວ່າເພງໃນຢູທູບມີຫຼາກຫຼາຍໃຫ້ເຮົາເລືອກຟັງໄດ້ຕາມໃຈມັກເນາະ, ຕາມສະບາຍ. ແຕ່ກໍຕ້ອງໄດ້ເປີດໜ້າຈໍໄວ້ຕະຫຼອດຈຶ່ງຈະຟັງເພງໄດ້. ແຕ່ນີ້ຕໍ່ໄປ ທ່ານບໍ່ຈຳເປັນຈະຕ້ອງເປີດໜ້າຈໍໂທລະສັບຂອງທ່ານໄວ້ຕະຫຼອດ, ແຕ່ກໍສາມາດຟັງເພງຈາກຢູທູບໄດ້ຕາມສະບາຍ. ເຊິ່ງຕົວຢ່າງເນາະ, ຖ້າເຮົາຟັງເພງຈາກຢູທູບ ເຮົາເປີດໂທລະສັບຂຶ້ນມາແນວນີ້ ເຮົາຟັງ ແລະ ຫຼັງຈາກນັ້ນເຮົາປິດໜ້າຈໍ ຢູທູບກໍຈະຫາຍໄປ, ເພງກໍຈະຫາຍໄປ. ສະນັ້ນ ມື້ນີ້ຈະເຮັດໃຫ້ປິດແນວນີ້ ແຕ່ກໍເພງຍັງດັງຢູ່ຄືເກົ່າເນາະ. ເຊິ່ງວິທີການນັ້ນ ເຮົາຈະເຮັດແນວໃດນັ້ນ ເຮົາມາເບິ່ງນຳກັນເນາະ. ມາ ບັດນີ້ເຮົາມາເບິ່ງໃນມືຖືຂອງເຮົາເນາະ, ກໍຄື ກ່ອນອື່ນໝົດເນາະ ທ່ານບໍ່ຕ້ອງໄປເບິ່ງຢູທູບຈາກແອັບຢູທູບເນາະ. ຖ້າທ່ານເບິ່ງຈາກແອັບຢູທູບນີ້ຈະເບິ່ງບໍ່ໄດ້ ອາດຈະປິດບໍ່ໄດ້ເນາະ, ຟັງເພງປິດໜ້າຈໍບໍ່ໄດ້. ສະນັ້ນ ວິທີມັນກໍຄື ເຮົາຕ້ອງໄປທີ່ເວັບບຣາວເຊີຂອງເຮົາເນາະ, ໂດຍສະເພາະແມ່ນໂຄຣມເນາະ, ຄືໂທລະສັບຂອງຂ້ອຍແມ່ນໃຊ້ໂຄຣມເນາະ. ເຮົາເປີດໂປຣແກຣມໂຄຣມນີ້ຂຶ້ນມາ, ໂຄຣມນີ້ ແລ້ວເຮົາເຂົ້າແອັບຢູທູບຢູ່ນີ້ເອົາເນາະ. ຈະພິມໃສ່ youtube.com ກໍໄດ້ເນາະ ຫຼືວ່າພິມ ຖ້າມັນມີຢູ່ນີ້ແລ້ວກໍຄລິກເຂົ້າໄປ youtube.com ກໍຈະຂຶ້ນມາແບບນີ້ເນາະ. ໂດຍທົ່ວໄປເນາະ ເບິ່ງ ອັນນີ້ຂ້ອຍໄດ້ຕັ້ງຄ່າໄວ້ເລີຍ, ຂ້ອຍປົດອອກກ່ອນເນາະ. ກໍຄືເຮົາຈະຟັງແນວນີ້ ເວລາເຮົາມີເພງ ຫຼືວ່າເບິ່ງຢູທູບ ແມ່ນຫຍັງຕ່າງໆ ເຮົາຄລິກເບິ່ງຕົວຢ່າງ. ເຮົາເປີດແນວນີ້ເນາະ, ເຮົາເປີດແນວນີ້ມັນກໍຈະດັງ, ແຕ່ວ່າເຮົາດັບແລ້ວມັນກໍຈະດັບ. ເຮົາຕ້ອງເຂົ້າໄປທີ່ສາມຈ້ຳນີ້ເນາະ, ສາມຈ້ຳ ແລ້ວທ່ານໄລ່ເລື່ອນລົງມາ, ຕ້ອງໄປເລືອກເອົາເດັສທັອບໄຊເນາະ. ງ່າຍໆ ຈິ້ມບ່ອນສີບລັອກ ບ່ອນບລັອກນີ້ເລີຍເນາະ. ສະນັ້ນ ດຽວນີ້ເຮົາມາເບິ່ງບາດນີ້. ເບິ່ງໄດ້ຄືກັນເນາະ, ແຕ່ອັນນີ້ມັນເປັນແບບລັກສະນະຄືຄອມພິວເຕີ. ຟັງແນວນີ້ເນາະ, ຫຼັງຈາກຕັ້ງນີ້ແລ້ວ ເຮົາກໍຟັງແນວນີ້ ແລ້ວກໍປິດໜ້າຈໍໄດ້ເນາະ. ບໍ່ເຊື່ອລອງເບິ່ງເນາະ, ເຮົາຈະປິດໄດ້ບໍ່ເນາະ ໜ້າຈໍ. ເພງຈະຍັງດັງຢູ່ບໍ່ເນາະ? ປິດປຶບ ເອົາ ດັບເນາະ, ບໍ່ຕ້ອງຕົກໃຈເນາະ. ແຕ່ເຮົາເປີດຂຶ້ນມາ ມັນຈະເຫັນຄືກັບເພງເຮົາຂຶ້ນມາເນາະ. ທ່ານເບິ່ງມໍ່ໆ ທ່ານເບິ່ງມໍ່ໆນີ້ ແລ້ວເຮົາເອົາມືໄປເຕັກຄືກັບເພງເຮົາ ເຮົາຫຼິ້ນເພງທົ່ວໄປຢູ່ໃນມືຖືເນາະ. ຄລິກນີ້ເຂົ້າໄປ ນີ້ ມັນກໍຈະດັງບາດນີ້. ອັນນີ້ໝາຍຄວາມວ່າເຮົາຟັງຢູ່ໃນຢູທູບແລ້ວ. ນີ້ ເຮົາຟັງເພງໃນຢູທູບແລ້ວ ເຮົາດັບໜ້າຈໍກໍໄດ້. ນີ້ ດຽວນີ້ເພງໝົດ ມັນກໍຈະເລື່ອນໄປໃຫ້ເຮົາເອງ ແລ້ວເຮົາກໍສາມາດເລື່ອນໄປເລື່ອນກັບໄດ້ເນາະ. ເຮົາສາມາດເລື່ອນໄປເລື່ອນກັບໄດ້. ມານີ້ກໍມີແຕ່ເທົ່ານີ້ເນາະ ສຳລັບວິທີການປິດໜ້າຈໍໂທລະສັບເນາະ. ມາຮອດນີ້ ທ່ານຜູ້ຊົມກໍລອງເອົາໄປປະຕິບັດ ໄປເຮັດຕາມວິທີທີ່ໄດ້ແນະນຳໄປເນາະ ວ່າມັນຊິໄດ້ແທ້ຫຼືບໍ່. ຖ້າບໍ່ໄດ້ ກໍຄອມເມັນລົງໃຕ້ຄລິບນີ້ເນາະ ເພື່ອຈະຫາວິທີແກ້ໄຂໃຫ້ທ່ານຜູ້ຊົມ. ຫວັງວ່າຄລິບນີ້ຈະມີປະໂຫຍດແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍເນາະ. ຖ້າຄລິບນີ້ມີປະໂຫຍດ ຢ່າລືມໃສ່ປຸ່ມໄລປຸ່ມແຊ ແລະກະກົດຕິດຕາມຊ່ອງຂອງພວກເຮົາແດ່ເນາະ ເພື່ອຈະບໍ່ພາດຄລິບໃໝ່ໆ ທີ່ຈະມານຳສະເໜີຄວາມຮູ້ເຄັດລັບທາງດ້ານໄອທີ ທາງດ້ານຄອມພິວເຕີ ບໍ່ວ່າຈະເປັນຄອມພິວເຕີ ບໍ່ວ່າຈະເປັນໂທລະສັບຕ່າງໆເນາະ ຈະເອົາມາອັບເດດໃຫ້ທ່ານຜູ້ຊົມຟັງເປັນໄລຍະເປັນໄລຍະເນາະ. ພົບກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ ສະບາຍດີ.